ເອົານ້ຳມັນ ເອົານ້ຳມັນເຄື່ອງເກົ່າຫັ້ນລະ ພີ່ນ້ອງ ໄດ້ແລ້ວ ຢອດຈັກຢອດຫຍັງ. ໂອ້ ເພື່ອຊິໄດ້ຕ້ອງເອົາອົກເອົາໃຈອີ່ຫຼີເນາະ. ໂອ້ ເງົາງາມເດີນີ້ເນາະ ພໍດີງາມທ່າສ່ຳນີ້ເນາະ. ຈື່ໄວ້ພີ່ນ້ອງເນາະ ສີນີ້ ແບບນີ້ ຕາມັນນີ້ ມັນເຄີຍຂະໜາດ ຕຶບ ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາ ຟ້າລົງ ຝົນຕົກເນາະ ຢູ່ບ້ານຊ່ອງເຮືອນຊານຂອງນ້ອງປັອບ. ເອົາ ມື້ນີ້ເປີດຄລິບເປີດພາບມາພີ່ນ້ອງເນາະ ຢູ່ທາງພີ້ແຫຼະ ບ້ານສະກີ ເມືອງເຊໂປນ ແຂວງສະຫວັນນະເຂດ ເຂົ້າມາເບິ່ງວຽກເບິ່ງງານເນາະ ບ້ານນ້ອງປັອບເພິ່ນ. ໂອ້ ເຮັດຕຳໝ່ອມຢູ່ເນາະ ມາພ້ອມຟ້າພ້ອມຝົນ ແລະພີ່ນ້ອງ ເປັນຈັ່ງໃດ ເບິ່ງນຳກັນເນາະ. ຂອບປະຕູສີຂາວ ໃບປະຕູສີໄມ້ປະດູ່ເດີພີ່ນ້ອງເດີເນາະ. ໂອ້ ເພິ່ນມີເລກທີ່ບ້ານເດີພີ່ນ້ອງເອີຍ ເອົາເບິ່ງ ເພິ່ນຕິດ ເພິ່ນມີ ເພິ່ນອາດຊິມີແຕ່ຢູ່ເຮືອນນີ້ ແຕ່ວ່າເພິ່ນແກະມາໃສ່ເນາະ. ປຶບ ແຂວງສະຫວັນນະເຂດ ເມືອງເຊໂປນ ບ້ານຈະກີພີນເນາະ 0037 ເນາະ. ໂຕ ບັນດາງບັນໄດ ໄດ້ຍິນຂ່າວທາງລຸງໜວດວ່າບລັອກບໍ່ພໍພີ່ນ້ອງເນາະ. ຈັ່ງໃດລະບາດ ເອົາໝູ່ຄູ່ເຮົາມີມາເພີ່ມຢູ່ບໍ່ເນາະ? ເຮົາມາເພີ່ມເບິດແລ້ວພີ່ນ້ອງເນາະ. ເອົາ ກ່ອນອື່ນພີ່ນ້ອງເນາະ ເຮົາມາເພີ່ມກາບທັກທາຍເດີພີ່ນ້ອງເດີ ກາບທັກທາຍສະບາຍດີໝູ່ເພື່ອນ ແລະກະ FC ເບິດສູ່ຜູ້ສູ່ຄົນເນາະ. ເອົາ ພົບພໍ້ກັນຢູ່ບ້ານສະກີ ມື້ນີ້ຝົນຕົກພີ່ນ້ອງເອີຍເນາະ ແຕ່ເຊົ້າໆ. ມື້ນີ້ຊິພາໄປເບິ່ງລາຍລະອຽດຂອງບ້ານນ້ອງປັອບພີ່ນ້ອງເອີຍເນາະ ວ່າຊ່າງເພິ່ນເກັບລາຍລະອຽດຄັກປານໃດ ງາມປານໃດເນາະ ວ່າຊິຄືຊ່າງທີ່ເຮົາເຄີຍເຮັດມານຳເພິ່ນຢູ່ບໍ່ເນາະ. ລອງເບິ່ງພີ່ນ້ອງ. ໂອ້ໂຕ ໂອ້ ສຽງດັງຄັກເນາະ. ໃສ່ລໍເຕີແລ່ນເຂົ້າລ່ອງປະຕູ. ເນາະ ສະຫວ່າງຫູຂວາກໂລດ. ເບິ່ງ ມາເບິ່ງຜົນງານເນາະ ທາສີລູກຕິ່ງໄວ້ມື້ນັ້ນພີ່ນ້ອງເນາະ. ສະບາຍດີເດີພໍ່ຊ່າງເດີ. ໂດ ປັ້ນເຊົ້າແລ້ວບໍ່ມື້ນີ້? ປັ້ນແລ້ວ ປັ້ນແລ້ວເນາະ. ໄດ້ຫຍັງເນາະ ກິນເຂົ້າເຊົ້າມື້ນີ້? ໝາກຫຼິ້ນໄມ້. ເອົ້າ ໝາກຫຼິ້ນໄມ້ເນາະ ຫຼິ້ນຟ້າ. ໂອ້ຍ ກໍຂອງແຊບຢູ່ແລ້ວນະ. ເປັນໃດສີ ຜ່ານຢູ່ບໍ່ພໍ່ຊ່າງ? ຜ່ານຢູ່ ຖ້າທາໄປ ທາຊ້ຳໆ ແລ້ວມັນຊິດຳ. ໂອ້ ທາໄປອີກນີ້ແມ່ນດຳພີ່ນ້ອງເນາະ. ແມ່ນ ໂອ້ ທາແບບລອບສອງລອບກັນໄດ້. ໂອ້ ອັນນີ້ທາຫຼາຍລອບໂພດເນາະ. ຫຼາຍລອບ ມັນເປັນແນວໃໝ່ໂລດ. ຫຼາຍລອບແລ້ວມັນຢາກເຂັ້ມໂພດ. ແມ່ນ ສົງໄສນ້ອງເພິ່ນທາຊ້ຳຫຼາຍເທື່ອບໍ່ຈັກນີ້ເນາະ. ທາຊ້ຳ ທີ່ບ້ານນີ້ຄືກັນນີ້ ເຫັນມັນດຳນີ້. ໂດຍ ທາຊ້ຳເຊົ້ານີ້ຈັບບໍ່ໄດ້ ມັນໜຽວ ມັນຕິດເບິດ. ໂອ້ ເຮັດແນວໃດບາດນີ້? ມີແຕ່ເຊັດເອົາເນາະ. ໂດຍ ເຊັດກໍບໍ່ຢາກອອກ ຊຸມ. ໂອ້ ມີແຕ່ເອົາກະດາດຊາຍຂັດ ແລ້ວກໍທາໃໝ່ພີ່ນ້ອງເນາະ ຈັ່ງຊິໄດ້. ອັນນີ້ຍັງຊິແລ່ນລໍເຕີໃຫ້ຢູ່ເດ້ເນາະ. ໂດຍ ໂດຍ ແລ່ນລໍເຕີຍັງບໍ່ທັນ. ເພິ່ນຍັງບໍ່ທັນໄດ້ແລ່ນໃຫ້. ໂອ້ ຢາກລອງເດ້ຈັກບາດ ຄືຊິໄດ້ຢູ່ເນາະ ຂ້ອຍເຮັດສ່ຳນີ້ເນາະ. ງາມເດີພີ່ນ້ອງເອີຍ. ໂອ້ ແມ່ນແດ່ເຈົ້າ ເມື່ອວັນເກີດທາງນ້ອງຊະລິນເນາະ. ໂອ້ ເຜື່ອເພິ່ນຊິເກີດ ເມື່ອກ່ອນພີ່ນ້ອງເນາະ. ໂຕ ອັນນີ້ເປັນປະຕູໃຫຍ່ເນາະ. ໂອ້ໂຕ ພີ່ນ້ອງເອີຍເນາະ ສອງບານເດີພີ່ນ້ອງເດີ ສອງບານ. ມື້ນີ້ຊິພາເພິ່ນ FC ມາເບິ່ງລາຍລະອຽດຂອງງານບ້ານສະກີເນາະ ຊ່າງເພິ່ນເປັນແນວໃດ. ນີ້ ວົງກົບເຂົ້າບານປະຕູ. ຕົວຈັບກໍເປັນສະແຕນເລດເນາະ ຢ່າງງາມ. ອັນນີ້ເພິ່ນຍັງຂີ້ສອຍເອົາໃຫ້ອີກຢູ່ເນາະ ເພິ່ນຍັງບໍ່ທັນໄດ້ເຈາະ. ອັນນີ້ກໍແບບນີ້ເລີຍເນາະ. ໂອ້ ງາມໆໆ ພີ່ນ້ອງເນາະ. ສີນີ້ເຊັດອອກເຫຼື້ອມມາບໂລດ. ໂອ້ ຕົວສົມກັບການລໍຄອຍ ບ້ານນ້ອງປັອບເພິ່ນ ພີ່ນ້ອງເອີຍເນາະ. ອັນນີ້ລູກຕິ່ງເຫຼືອບໍ່ ພໍ່ຊ່າງ? ບໍ່ ຍັງບໍ່ເຫຼືອ. ໂອ້ ຍັງບັນໄດ ພີ່ນ້ອງເນາະ ຂໍໂທດຂໍອະໄພ. ແຕ່ວ່າບໍ່ພໍຊ້ຳບໍ່ຈັກ ສອງ ສີ່ ຫົກ ເຫຼືອສາມ. ໂອ້ ເຫຼືອສາມອັນນັ້ນເນາະ. ພໍດີເນາະ ລູກຕິ່ງຊື້ມາເຫຼືອສາມອັນ ພີ່ນ້ອງເນາະ. ໂຕ ເບິ່ງ ມາເບິ່ງທາງນີ້ເນາະ. ອັນນີ້ກຳລັງເຂົ້າບານປະຕູ ພີ່ນ້ອງເອີຍ ມື້ນີ້. ຝົນຕົກຟ້າລົງມື້ນີ້. ໂອ້ ມາຮອດກະຝົນຕົກລົງເລື້ອຍໆ ຊຸມື້ໃນຊ່ວງນີ້ ພີ່ນ້ອງເອີຍເນາະ ປັກບຸມຊຸ່ມເຢັນ. ໂຕ ພີ່ ທາງນ້ອງປັອບເພິ່ນເນາະ. ສະບາຍດີທາງນ້ອງປັອບ. ປ້າລຸງ ແລ້ວກໍທາງນຳເດີ. ເນີຍເນາະ. ໂອ້ ກິນເຂົ້າແລ້ວບໍ່ລະ? ເນີຍ. ໃສ່ເບິ່ງ ເຂົາເບິ່ງພີ້ກ່ອນ ພີ່ນ້ອງເນາະ. ໂອ້ ໂຕ ສະບາຍດີເຈົ້າ. ສະບາຍດີ ສະບາຍດີ ທາງບ່າວຕະໂລ ບ່າວຕະໂລສຸດຫຼໍ່ເນາະ. ເນີຍ ສະບາຍດີທາງນ້ອງສັງ. ເນີຍ ສະບາຍດີທາງລຸງຈັນ ພີ່ນ້ອງເອີຍ. ເນີຍ. ປວດນີ້ໄດ້ຕິ ພີ່ນ້ອງເນາະ ຖ້າເພິ່ນມີການມີງານນີ້. ໂອ້ ເນາະ. ບໍ່ໄດ້ບຸກງານໜັກ ບໍ່ໄດ້ບຸກງານໜັກ. ໂອ້ ກິນກໍສະບາຍ ອາຫານຕະຫຼອດ. ຕົວເນີ້ຍ ຕົວເນີ້ຍ ຊ່າງມັນກິນເບິດ. ຊ່າງຄືວ່າຈ່ອຍລົງ ຈ່ອຍລົງຕິ. ບໍ່ ຊ່າງຈ່ອຍລົງ ຕົວເອງມັນອ້ວນຂຶ້ນ ເພາະວ່າຕະໂລເນີ້ຍກິນແລ້ວ. ເອົາ ໄປໃສ່ ໃສ່ນ້ອງປັອບ. ຕິດອາຕຶມນຳແດ່ຈັກບາດເນາະ. ໂຕ ຕິດເບິດ. ອັນຝຸ່ນຕິດບໍ່? ເພາະວ່າເພິ່ນທາຍັງບໍ່ແຫ້ງ ແລ້ວເພິ່ນກົບໄມ້ໃສ່. ຂ້ອຍຫາກະທາຕອນເຊົ້າ. ທາມື້ເຊົ້ານີ້ບໍ່? ໂດຍ. ແລ້ວເຈົ້າບໍ່ທາໄວ້ຕອນເພິ່ນຍັງບໍ່ໄດ້ຂຶ້ນໂຕນີ້? ເພາະວ່າທາແລ້ວແຕ່ເມື່ອຄືນນີ້ ແຕ່ວ່າບໍ່ເຫັນລະບໍ່ແຈ້ງພໍ ລະທີນີ້ກະທາອີກບາດໜຶ່ງ ລະພໍດີທາງພໍ່ຄິດວ່າພໍ່ຊ່າງເພິ່ນບໍ່ມາ ເພາະວ່າເຫັນຝົນຕົກ ແຕ່ທາງພໍ່ຊ່າງເພິ່ນມາ ລະທີນີ້ເພິ່ນຢາກຕິດຕັ້ງ ກະເລີຍແບບໜຽວ ໜຽວແດ່. ໂດຍ ລະຕິດເບິດ. ໂດຍ. ມາພີ້ ມາພີ້ ມາເບິ່ງທາງນີ້ດູ ພາປ້າລຸງເພິ່ນມາເບິ່ງທາງນີ້ ພີ່ນ້ອງເອີຍເນາະ. ໂດຍ. ຕ້ອງຈັ່ງຊີ້ນີ້ ເຈົ້າຫາກະທາມື້ນີ້ບໍ່? ໂດຍ. ສີຕັ້ງແຕ່ອ້າຍຊື້ມາ ຫຼືເພິ່ນຊື້ມາໃໝ່ໂຕນີ້? ໂຕນີ້ເຂົາຊື້ໃໝ່. ໂອ້ ງາມເນາະ. ໂດຍ. ສີດຽວກັນ ພີ່ນ້ອງເນາະ ຍ້ອຍໜ້ອຍໜຶ່ງ. ແລ້ວບໍ່ທາໄວ້ແຕ່ຫຼາຍມື້ ກ່ອນຊ່າງເພິ່ນຊິອັນນັ້ນ ເນາະ ກ່ອນຊ່າງເພິ່ນຊິເລີ່ມຕິດຫັ້ນນະ ເຮົາຕ້ອງທາເນີນໆໄວ້ເລີຍເນາະ. ຄືລູກຕິ່ງເຫັນບໍ່ ເພິ່ນຍັງບໍ່ທັນຕິດ ອ້າຍພາທາໄວ້ແຕ່ດົນ ແມ່ນ ມັນກໍບໍ່ຕິດ ມັນກໍບໍ່ຕິດ ຕິດຝຸ່ນວ່າຊັ້ນຊະ. ໂດຍ. ຕາມທີ່ບ່າວເຜິ້ງຄາດໄວ້ ພີ່ນ້ອງເນາະ ນ້ອງເພິ່ນເວລາຊ່າງເພິ່ນຕັດເພິ່ນຫຍັງແລ້ວ ນ້ອງເພິ່ນເຊັດເນາະ ໄດ້ບອກນ້ອງເພິ່ນໄວ້ ເພາະວ່າທີແລກນີ້ຄືເຮົາຂຶ້ນ ມັນຈັ່ງບໍ່ໄດ້ທາ ໂດຍ ເອີຍ ມັນຈັ່ງບໍ່ໄດ້ເຊັດເນາະ. ແມ່ນ. ມັນກໍຊິງາມເລີຍ ພີ່ນ້ອງເນາະ. ໂດຍ. ເປັນໃດ ຖືກໃຈຄັກ? ໂດຍ. ຖືກໃຈຄັກ. ໂອ້ຍ ແມ່ນ ເນາະ ຖືກໃຈແຮງ ຖືກໃຈແຮງ. ໂດຍ. ງາມ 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 ອໍລຶ. ໂດຍ. ຍັງຕາລາງເດ້ຊະ ຄືວ່າຂາດຫຍັງ? ຢູ່ຕາລາງເຂົາວ່າຊິເທພື້ນ ແຕ່ບໍ່ຮູ້ຄືກັນ ຈັກງົບຊິພໍຫຼືບໍ່ພໍ ແຕ່ວ່າຊິໃຫ້ທາງນ້ອງຫັ້ນປັບໜ້າດິນກ່ອນ ແຕ່ວ່າມື້ນີ້ຝົນຕົກ ກໍເລີຍປັບບໍ່ໄດ້. ແມ່ນແລ້ວ ພີ່ນ້ອງເນາະ ໄປຂຸດຕອນນີ້ກໍ ກ່ອນວ່າບ່ອນໝູດຸດແລ້ວ ປຽກມີດແລ້ວ. ໂດຍ. ບໍ່ແມ່ນຄົນປຽກເດ້ພີ່ນ້ອງ ພື້ນມັນຊິໝຸ່ນເປັນໂຄນໄປເລີຍ. ໂດຍ. ເນາະ ເພາະວ່າມັນປຽກ. ໂດຍ. ແຕ່ວ່າພື້ນນີ້ ທາງທີມງານເຮົາມີຕິເນາະ? ຮະ? ທາງທີມງານເຮົາມີເນາະ ມີສົມທົບບໍ່? ຍັງບໍ່ມີ ຍັງບໍ່ມີ ແຕ່ວ່າງົບເທພື້ນຫັ້ນມີແລ້ວ ງົບເທພື້ນມີແລ້ວ. ໂດຍ. ໂອ້ ດີເດ້ນີ້ເນາະ ແຕ່ພໍບໍ່ພໍບໍ່ຮູ້ຄືກັນ ງົບມາທາງບ່າວຊຽງ. ໂດຍ. ທາງບໍ່ຊຽງເພິ່ນຍັງບໍ່ທັນຂຶ້ນມາພີ່ນ້ອງເນາະ. ດຽວເພິ່ນຂຶ້ນມາເພິ່ນຊິມາແຈ້ງທີມງານອີກເທື່ອໜຶ່ງ ຈຶ່ງວ່າກັນເນາະ. ຖ້າວ່າບໍ່ພໍ ໂດຍ ຫຼືໃດກໍມີແຕ່ຖາມຕື່ມນຳທີມງານອີກເນາະ ເພື່ອຜູ້ໃດມີເຫຼືອເນາະ ຈະໄດ້ມາສົມທົບກັນ. ໂດຍ ເນາະ ແຕ່ຕອນນີ້ມາເບິ່ງແລ້ວກໍມາອັນນັ້ນ ບ້ານນ້ອງເພິ່ນກ່ອນພີ່ນ້ອງ. ຕອນນີ້ຈຶ້ງແຮງເນາະ. ໂດຍ ງາມ. ອັນນີ້ເດ້ ທາແຕ່ມື້ນັ້ນບໍ່? ແມ່ນ. ໂອ້ ມັນຈະເຂັ້ມໂພດເນາະ. ເຂັ້ມໂຕນີ້ນະ. ໂອ້ ທານີ້ຕ້ອງສ່ຳນີ້ ເຮົາທາຫຼາຍລອບໂພດເດ້. ໂດຍ ຜິດພາດເນາະ. ໂດຍ ໃຜທາໄວ້ນີ້ ຄືທາເຂັ້ມແທ້ນີ້? ຕະໂລ ຮະ? ຕະໂລ. ໂອ້ ນີ້ຕ້ອງສ່ຳນີ້ນະ ໂດຍ ສີແທ້ນະ ສີຕາມຈິງນະ. ອັນນີ້ເຮົາທາຫຼາຍລອບແລ້ວມັນຈະເຂັ້ມ. ໂດຍ ເນາະ. ແຕ່ກໍພໍດີແຫຼະ ເພື່ອຫຼາຍຟ້າຫຼາຍປີ. ອ່ະ ຍົກເຂົ້າໄວ້ລະ ມັນຊິທັບຫົວແມ່ເຖົ້າ. ເນາະ ໄຟບໍ່ດັບ ມື້ນີ້ໃຄຢູ່ເນາະ ວຽກ ໂດຍ ທາງຊ່າງເພິ່ນເຮັດງານໄດ້. ໂດຍ ໂອ້ ເບິ່ງລາຍລະອຽດເພິ່ນກໍຖືວ່າຄັກພີ່ນ້ອງເນາະ. ໂດຍ ມື້ນີ້ເພິ່ນເຂົ້າບານປະຕູ. ໂດຍ ໄດ້ຫຍັງຍໍສ້າງມື້ເຊົ້ານີ້? ມື້ນີ້ຫັ້ນຍັງບໍ່ມີ ຍັງບໍ່ມີ ວ່າຊິຫາໜໍ່ໄມ້ແລ້ວ ແຕ່ເມື່ອວານນີ້ຫັ້ນຊື້ປາໃຫ້ທາງພໍ່ຊ່າງ ແຕ່ມື້ນີ້ຫັ້ນບໍ່ມີ. ໂອ້ ມີແຕ່ໜໍ່ໄມ້ ມີແຕ່ໜໍ່ໄມ້ ມີແຕ່ບັງເນາະ. ໂດຍ ພໍ່ລຸງ FC ຢາກເຫັນພີ່ນ້ອງເນາະ ວ່າຢາກໃຫ້ນ້ອງປັອບເຮັດກັບເຂົ້າໃຫ້ຊ່າງກິນແດ່. ໂດຍ ເນາະ ໂອ້ ຢາກເຫັນຢູ່ໄດ໋ພີ່ນ້ອງເນາະ. ໂດຍ ແຕ່ເພິ່ນໜ້າຊິເຮັດນັ້ນແຫຼະ ແຕ່ວ່າບໍ່ມີໃຜມາອັບເດດຕອນເພິ່ນເຮັດ ໂດຍ ພີ່ນ້ອງເນາະ. ໂດຍ ໂອ້ ຜູ້ທາງອາຍະເນາະ. ໂດຍ ແມ່ເຖົ້າເຈົ້າບໍ່ນະ? ຮະ? ແມ່ເຖົ້າບໍ່ ຫຼືຫຍັງ? ໂດຍ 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 ໂຕ ໂອ້ ທາງນັ້ນແຫຼະ ເຮົາຕ້ອງປະລະອອກບາດນີ້ເຮົາ. ອັນນີ້ຫ້ອງໃຜນີ້? ຫ້ອງຂ້ອຍ. ຂອງເຈົ້າຫ້ອງນີ້? ໂດຍ ຫ້ອງນັ້ນເດ້ຊະ? ຫ້ອງຂອງແມ່ກັບນ້ອງ. ເບິດຈັກປ໋ອງແລ້ວນ້ອງ? ສີສາມບໍ່? ປ໋ອງໜຶ່ງ. ເບິດສອງບໍ່? ຫາກະປ໋ອງດຽວ. ອໍ ເບິດປ໋ອງດຽວ. ໂດຍ ອ້າຍຊື້ສີມາມື້ນັ້ນໄດ້ຫຍັງແດ່? ໄດ້ທາຫຍັງແດ່? ທາແຕ່ລູກປີ້ງກັບລູກປີ້ງນ້ອຍກັບລູກປີ້ງໃຫຍ່ ເພາະວ່າເຂົາເຈົ້າທາເຂັ້ມແດ່. ໂອ້ ໄດ້ແຕ່ລູກປີ້ງນ້ອຍກັບລູກປີ້ງໃຫຍ່ພີ່ນ້ອງ ບໍ່ເປັນຫຍັງດອກ ເພາະວ່າເຮົາຊິໄດ້ຈຳໄວ້ເນາະ. ໂດຍ ວ່າບ້ານຫຼັງໜຶ່ງຂະໜາດສ່ຳນີ້ສ່ຳນີ້ ອຸປະກອນສ່ຳນີ້ມັນໃຊ້ຈັກກະປ໋ອງຫັ້ນນະ. ໂດຍ ຖ້າວ່າທາບໍ່ເຂັ້ມແດ່ນີ້ກໍຊິໄດ້ໃບປະຕູນຳໝົດເລີຍເນາະ. ໂດຍ ທິນເນີໄດ້ເບິດຈັກກະປຸກ? ທິນເນີຍັງບໍ່ເບິດ. ໂອ້ ຖັງສີຟ້າທີ່ອ້າຍຊື້ມານະຍັງບໍ່ເບິດບໍ່? ໂຕຫັ້ນຍັງຢູ່ ໂຕນີ້ເຂົາຫາກະຊື້ໃໝ່ ເພາະວ່າປະສົມບໍ່ຄ່ອຍຢາກຕິດປານໃດແລ້ວ. ໂຕນັ້ນປະສົມບໍ່ຄ່ອຍຢາກຕິດປານໃດ. ໂດຍ ໂອ້ ສະຫຼຸບວ່າບໍ່ຄ່ອຍດີເດີພີ່ນ້ອງເດີ. ໂດຍ ແຕ່ໂຕນັ້ນບໍ່ຄ່ອຍດີປານໃດ. ໂດຍ ອັນນີ້ເຫຼືອສາມອັນເນາະ. ໂດຍ ບໍ່ ຍັງຢູ່ ຢູ່ນອກ. ເຄື່ອງມືເພິ່ນທັນສະໄໝຢູ່ເນາະ ຖືວ່າໂອເຄເລີຍ. ໂອ້ ຫາກະຖອຍມາໃໝ່ບໍ່ນີ້ເນາະ? ໂດຍ ເຖິງຊິເຄື່ອງທັນສະໄໝປານໃດກໍຍັງຕ້ອງເພິ່ງເຄື່ອງມືດຶກດຳບັນຢູ່ພີ່ນ້ອງເນາະ. ເປັນຫຍັງ ຊິວບ້ານເອີ້ນເນາະ ເປັນຊິວພີ່ນ້ອງເອີຍ. ໃຊ້ໃບປະຕູໃຫຍ່ເດ້ຊະນ້ອງປັອບ? ໃບປະຕູໃຫຍ່ຍັງບໍ່ມີ. ເອົ້າ ຍັງແຕ່ຖ້າບ່າວຊຽງຂຶ້ນມາອີກ. ໂອ້ ໄປວົງກົບນີ້ທາງບ່າວຊຽງບໍ່ເພິ່ນເອົາມາ? ໂດຍ ບໍ່ແມ່ນວົງກົບບໍ່? ນີ້ ທາງບ່າວບຸນ. ໂອ້ ທາງບ່າວບຸນ ແຕ່ວ່າໃບມັນຍັງບໍ່ມີເນາະ. ໂດຍ ໃບນີ້ກະຖ້າບ່າວຊຽງຂຶ້ນມາອີກ. ໂດຍ ທາງບ່າວຊຽງເພິ່ນເນາະ. ໂດຍ. ມາມື້ນີ້ແຫຼະ ບ່າວຊຽງບໍ່ ອັນວ່າເພິ່ນຊິເປັນປະຕູ ກະຍັງບໍ່ຮູ້ຄືກັນ ຖ້າບ່າວຊຽງຂຶ້ນມາກ່ອນ. ເຈົ້າ ທາງນັ້ນ ພີ່ນ້ອງເອີຍ ລະຫວ່າງທາງບ່າວຊຽງເພິ່ນມີເນາະ ເພາະວ່າວັນນີ້ບໍ່ໄດ້ຮູ້ຫຍັງເນາະ ເພິ່ນກະບໍ່ມີການສົມທົບກັບນ້ອງເພິ່ນເດ້ພີ່ນ້ອງເນາະ ມີແຕ່ມາອັບເດດໃຫ້ພີ່ນ້ອງເບິ່ງ ແລ້ວກະຊ່ອຍຂອງຢູ່ຂອງກິນເພິ່ນນີ້ເນາະ. ຊິຈອງພໍ່ຊ່າງອີກເດ້ ພໍ່ຊ່າງເອີຍ. ໂດຍ ເນາະ. ໄປອີກຢູ່ບໍ່? ໄປ ໄປເນາະ. ໂດຍ ຈອງໄວ້ ເຮືອນຫຼັງນັ້ນຍັງບໍ່ຄົງບໍ່ພໍດອກພີ່ນ້ອງເນາະ ແຕ່ວ່າຈອງໄວ້ຖ້າ. ຈອງໄວ້ບ້ານໃດລຸງ? ບ້ານ 35. ໂອ້ 35 ບ້ານນ້ອງລາງນີ້ບໍ່? ໂດຍ. ໂອ້ ພີ່ນ້ອງເອີຍ ບ້ານນ້ອງລາງ. ໂອ້ ຄັກແລ້ວ ໄດ້ອັນທາງທີມຊ່າງເພິ່ນພີ່ນ້ອງເນາະ. ແຕ່ວ່າເຮືອນນີ້ອາດຈະບໍ່ໄດ້ ເປັນຊ່ຳນີ້ແຫຼະ ແຕ່ວ່າ ໂດຍ ບໍ່ໄດ້ເຮັດແອ້ມແບບນີ້ນະ. ໂອ້ ຄືຄ້າຍເຮືອນນ້ອງໃຈດີຫັ້ນ ເປີດໂລ່ງທາງໜ້າເນາະ. ໂອ້ຍ ໂດຍ. ແຕ່ວ່າງົບກໍຍັງບໍ່ພໍດອກເນາະ ຍັງຂາດຫຼາຍຢ່າງເນາະ. ໂອ້ ເປັນບ້ານນ້ອງລາງເອງບໍ່ລູກ? ເປັນບ້ານນ້ອງລາງເອງບໍ່? ບ້ານຢູ່ນຳພໍ່ນຳແມ່ເພິ່ນນັ້ນແຫຼະ. ໂອ້ ໂດຍ ໂດຍ. ຢູ່ນຳກັນຄືແບບນ້ອງປັອບນັ້ນແຫຼະ. ໂດຍ. ປັອບແຕ່ວ່າເອົາຜົວນີ້ກໍໄປຢູ່ນຳຜົວເນາະ. ບ່ອນອ້າຍປັບດິນນັ້ນບໍ່? ໂດຍ. ແມ່ນໆ ຢູ່ຫັ້ນແຫຼະ. ຕົງນີ້ກໍເປັນອະນຸສອນໃຫ້ລູກໃຫ້ເຕົ້າ ໃຫ້ຫຼານໃຫ້ນ້ອງໃຫ້ນຸ່ງເນາະ ໃຫ້ແມ່ຢູ່. ໂດຍ. ໂດຍ. ເອົາເປັນລຸ້ນເບິ່ງພີ່ນ້ອງເນາະ. ອະນາຄົດຜົວມາຢູ່ນຳກໍມີເດ້ເນາະ. ແມ່ນ. ໂດຍ. ມັນບໍ່ແນ່ບໍ່ນອນເດ້. ໂດຍ. ເຮັດທາງນັ້ນ ເສັດແລ້ວທາງນັ້ນ. ເຈົ້າເປັນແລ້ວ ມັນເມື່ອຍແລ້ວ. ເມື່ອຍ ເນາະ. ດຽວຊິເຮັດເອງວ່າ. ໄປຊັ້ນ ທາງພໍ່ຈັນຂໍຕົວກ່ອນເດີພໍ່ຊ່າງເດີ. ໂດຍ ໂດຍ. ໄປທາງອື່ນກ່ອນ ດຽວຊິມາຢ້ຽມໃໝ່ເດີ. ວຽກນະ ພີ່ນ້ອງ ຄືວ່າ ເປັນຫຍັງແຫຼະນ້ອງປັອບ? ພັດລົມ. ເຊົາແລ້ວເດ້ ກິນຢາຢູ່ບໍ່? ໂດຍ ຕ້ອງເອົານ້ຳມັນຢອດກ່ອນເດ້. ເອົາໃຫ້ທາງພໍ່ຊ່າງເພິ່ນແກະມາຢອດນ້ຳມັນໃຫ້. ແມ່ນບໍ່? ແມ່ນ ມັນຢາກຝືດເລີຍ. ພັດລົມນີ້ບໍ່ດີຊື້ມາໃຫ້ຫັ້ນບໍ່? ໂດຍ. ຕ້ອງໃຫ້ທາງຊ່າງແກະອອກມາແລ້ວເອົານ້ຳມັນຢອດໃສ່ເນາະ. ມີນ້ຳມັນເຄື່ອງເກົ່າບໍ່? ດົນຈຶ່ງຊິພັດອອກມາ. ເພາະວ່າໂຕນີ້ມັນເປັນບູດພີ່ນ້ອງເນາະ ບໍ່ແມ່ນລູກປືນເນາະ. ເອົາເນາະ ໃຄໆກໍໄມ້ລັກຜົມ ຂະໜາດພັດລົມຍັງສ່າຍໜ້າເລີຍບາດນີ້. ແຟນນ້ອງປັອບງໍແງແລ້ວບາດນີ້ ຕາຍ. ເສຍໃຈບໍ່ນ້ອງປັອບ ແຟນງໍແງແລ້ວ? ແມ່ນ. ເອີຍເນາະ ປາດ ໃຜມາລະພຸ້ນ. ເຮັດ ຕ້ອງໃຫ້ທາງຊ່າງເພິ່ນແກະອອກມາຢອດນ້ຳມັນໃຫ້ນະ. ໂດຍ. ໜ້ອຍເນາະ. ຢອດນ້ຳມັນໃຫ້ນ້ອງເພິ່ນໄດ້ບໍ່? ຢອດນ້ຳມັນລົມນ້ອງເພິ່ນເດີ. ບໍ່ ຈັກໜ້ອຍຊິອອກແລ້ວ. ບໍ່ມີນ້ຳມັນ. ເອົານ້ຳມັນເຄື່ອງເກົ່າຫັ້ນລະ ພີ່ນ້ອງ. ໄດ້ແລ້ວ ຢອດຈັກຢອດຫຍັງ. ໂອ້ ເພື່ອຊິໄດ້ຕ້ອງເອົາອົກເອົາໃຈອີ່ຫຼີນີ້ເນາະ. ໂດຍ. ແຕ່ບານປະຕູ ໃບປະຕູໃຫຍ່ຍັງບໍ່ທັນຕິດພີ່ນ້ອງເອີຍ. ຍັງ. ຕູ້ແມ່ໄປໃສມື້ນີ້ຄືບໍ່ເຫັນ? ແມ່ໄປຢູ່ເຮືອນຍ່າຫັ້ນບໍ່? ຢູ່ເຮືອນຍ່າ. ໂດຍ. ເພິ່ນເປັນຄົນບໍ່ຄ່ອຍເວົ້າຢູ່ເນາະ ເພິ່ນຍັງເວົ້າຢູ່ ແຕ່ວ່າເພິ່ນເວົ້າພາສາໄທເຮົາບໍ່ເປັນປານໃດເນາະ. ໂດຍ. ບໍ່ໄດ້ ອໍ ລຶຫຼາຍເນາະ ບ້ານຊ່ອງເຮືອນຊານລາວເນາະ. ແລ້ວກໍຍັງຊິມີທາງລຸງຈັນຈອງສ້າງຊຸດນີ້ໄວ້ນີ້ເນາະ ເພາະວ່າຄືວ່າມີສົມທົບເຮັດບ້ານນ້ອງລັງເນາະ. ກະຊິແບບບ້ານນ້ອງໃຈດີພີ່ນ້ອງ ຈັ່ງໃດກະລຸ້ນເບິ່ງນຳກັນຕື່ມອີກພີ່ນ້ອງເນາະ. ເພາະວ່າເພິ່ນກໍຍັງບໍ່ຮູ້ແນ່ຊັດເນາະ. ໂດຍ. ຢ້ານວ່າໄປອັບເດດອີກມື້ນີ້ເນາະ ດຽວຊິຖາມທາງລຸງ ແລ້ວກະທາງນ້ອງເພິ່ນຕື່ມໃຫ້ອີກເດີພີ່ນ້ອງເອີຍເນາະ. ໄປ ມາເບິ່ງທາງບ່າວໂຕໂລເພິ່ນເນາະ. ໂອ້ຍເນາະ ນ້ຳໜັກຂຶ້ນຈັກໂລເລີຍເດ້ນີ້ເນາະ. ຂຶ້ນແລ້ວ ຂຶ້ນແລ້ວເນາະ. ໂອ້ ຄັກອີ່ຫຼີນີ້. ໄປ ຢາກຮອດ 70 ແລ້ວ ຢາກຮອດ 70 ແລ້ວ. ໂອ້ ຢືນທຽບກັບບ່າວຕູນ ບ່າວໄລນີ້ ອັນດຽວກັນເລີຍນີ້ເນາະ. ເອົາເນາະ ເປັນໃດນ້ອງເຈົ້າ? ດີແລ້ວ ດີແລ້ວເນາະ. ໂດຍ ບໍ່ເຂົ້າໄປອີກຕິເນາະ ບໍ່ໄປອີກຕິ. ບໍ່ໄປແລ້ວ. ເນາະ ເຮັດເອົາເດີ ຊິຢາກໄປກໍເຮັດອີກ ບໍ່ຢາກໄປແລ້ວກໍຢູ່ດີໆ ວ່າຊີ້. ບອກແລ້ວ ບອກແລ້ວເນາະ. ແຕ່ວ່າຄັນຍັງເຈົ້າຢາກເຮັດອີກ ເອົາເມືອເປັນສົບເລີຍເຈົ້າ ເອົາເມືອເປັນສົບເລີຍ. ໂອ້ຍ ເວົ້າເປັນຕາຢ້ານພີ່ນ້ອງເນາະ ຊິບໍ່ກ້າເຂົ້າໄປອີກແລ້ວຂ້ອຍບາດນີ້ເນາະ. ເນາະ ຄັນຢາກລາບກໍລາບແລ້ວ ເມື່ອຍ ບານພັບ. ຊ່າງມີແຕ່ຜູ້ຈ່ອຍໆເນາະ ລູກມືຄືອ້ວນຄັກແທ້. ລ້ຽງດີເນາະພໍ່ຊ່າງເນາະ. ໂອເຄ ເອົາ ມີແຕ່ທາງອ້າຍຊິໄປທາງອື່ນກໍໄດ້ນ້ອງປັອບເດີເນາະ. ມີແຕ່ພຸ້ນແຫຼະ ທາງທີມງານຊຸມອ້າຍເຂົ້າຫາເຂົ້າມາອີກ. ໂດຍ ກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ແລ້ວກໍທາງ FC ເດີ ທີ່ເຂົ້າມາຮັບຊົມຄລິບນີ້ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນ ເດີເນາະ. ຕຶ້ມມາພີ່ນ້ອງເອີຍ. ເປີດຢູ່ບໍ່? ໂອ້ ເປີດຢູ່ເນາະ. ໄປພີ່ນ້ອງໄປ. ມີນີ້ແຫຼະ ມີຕິ່ງເຫຼືອຢູ່ສາມອັນ ທາງພໍ່ຊ່າງວ່າເນາະ. ໂອ້ ເງົາງາມເດີນີ້ເນາະ ພໍດີງາມທ່າສ່ຳນີ້ເນາະ. ຈື່ໄວ້ພີ່ນ້ອງເນາະ ສີນີ້ເນາະ. ແບບນີ້ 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 ຕາມນີ້ ມັນເຄີຍຂະໜາດ ຕຶບ ໄມ້ຊິພໍເຫຼືອຢູ່ບໍ່ເດ້ເນາະ ໄມ້ສີ່ປົງສີ່ແປດ ໄມ້ນີ້ ຂໍອະນຸຍາດເນາະ ມີແຕ່ໄມ້ໜາ 50 ກັບໜາ 5 ມັນພໍຊິເຫຼືອຫັ້ນໃດ. ແມ່ນ ໂອ້ ຢາກໄດ້ອັນເຮັດ ໜາ 50 ເຮັດຕັ່ງເຮັດຕຽງໄວ້ນັ່ງຊີ້ນະ. ໂຕ ແມ່ນ ພໍໄດ້ຢູ່ຕົວນີ້ພໍ່ເນາະ. ຍັງອີກຕົວນີ້ ຍັງສອງໂຕຕົວນີ້. ໂດຍ ໂດຍເນາະ. ເອົາໄປກ່ອນທາງພໍ່ຊ່າງ ແລ້ວຊິແວະວຽນເຂົ້າມາໃໝ່. ໂດຍ ຂອບໃຈຫຼາຍໆເຈົ້າ. ບັນໄດເພິ່ນກະສະຫຼົບພໍດີຄັກເລີຍພີ່ນ້ອງເນາະ ບໍ່ສູງບໍ່ຊັນປານໃດ. ພໍດີງາມ. ຢຽບໄດ້ບໍ່ນີ້? ໂຕ ຝົນຕົກພີ່ນ້ອງເນາະ. ຫຍັງອັນນີ້ ຊາຍ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນກັນແລ້ວກັນພີ່ນ້ອງ. ທາງພໍ່ເຜິ້ງຂໍຕົວລ່ຳລາແລ້ວເນາະ ໄປທາງອື່ນກ່ອນບາດນີ້. ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ.